ສະບາຍດີພໍ່ແມ່ຜູ້ປົກຄອງທຸກໆທ່ານ. ມື້ນີ້ອາກາດໃນຕອນເຊົ້າຢູ່ທີ່ສວນຈາອະນຸວົງເຢັນສະບາຍ ເໝາະແກ່ການອອກກຳລັງກາຍ. ຂ້າພະເຈົ້າຄູເຊັງ ຫັດສະຫວັນ ແຮມະນີ ແລະ ສູນພັດທະນາສະໝອງເດັກຊິຊິດະ ພ້ອມກັບຄລິບວິດີໂອວິທີລ້ຽງລູກໃຫ້ສະຫຼາດ. ມື້ນີ້ຂໍມາແນະນຳກ່ຽວກັບການສຶກສາກ່ອນໄວຮຽນນັ້ນແມ່ນສຳຄັນທີ່ສຸດ. ມີພໍ່ແມ່ຫຼາຍໆທ່ານອາດຈະເຂົ້າໃຈຜິດວ່າ ຫຼັງຈາກລູກອາຍຸໄດ້ 6 ປີ ແລ້ວສົ່ງລູກເຂົ້າໂຮງຮຽນປະຖົມ ເຂົ້າໂຮງຮຽນມັດທະຍົມຕອນຕົ້ນ, ມັດທະຍົມຕອນປາຍທີ່ດີໆ ແລະ ແພງໆ ຈະສາມາດສ້າງໃຫ້ລູກກາຍເປັນເດັກສະຫຼາດ ແລະ ປະສົບຜົນສຳເລັດໄດ້. ຕາມຄວາມເປັນຈິງ ແລະ ອີງຕາມຫຼັກການວິທະຍາສາດແລ້ວ ມັນບໍ່ໄດ້ເປັນເຊັ່ນນັ້ນ. ຍ້ອນວ່າການສ້າງອັດສະລິຍະສ່ວນບຸກຄົນ, ການສ້າງໃຫ້ເດັກຄົນໜຶ່ງກາຍເປັນເດັກທີ່ສະຫຼາດໄດ້ນັ້ນ ຕ້ອງສ້າງຕັ້ງແຕ່ຕອນຢູ່ໃນທ້ອງແມ່ ຈົນຮອດຫຼັງເກີດອາຍຸ 3 ປີເທົ່ານັ້ນ. ກໍຍ້ອນວ່າສະໝອງເບື້ອງຂວາ ເຊິ່ງເປັນສະໝອງອັດສະລິຍະ, ສະໝອງປະດິດຄິດສ້າງສິ່ງໃໝ່ໆ, ຈື່ຈຳໄດ້ຫຼາຍ, ຈື່ຈຳໄດ້ໄວ, ຄິດໄດ້ໄວ, ຮັບຮູ້ໄວນັ້ນ ຈະຂະຫຍາຍຕົວສູງສຸດພຽງແຕ່ຕອນເກີດໃໝ່ຫາອາຍຸ 3 ປີເທົ່ານັ້ນເອງ. ເປັນຫຍັງຂ້າພະເຈົ້າຈຶ່ງສາມາດເວົ້າໄດ້ເຊັ່ນນີ້? ກໍຍ້ອນວ່າພໍເດັກເກີດໃໝ່ ນ້ຳໜັກຂອງສະໝອງຂອງເດັກຈະມີປະມານ 320 ກຣາມໂດຍສະເລ່ຍ. ຫຼັງຈາກເດັກອາຍຸໄດ້ 3 ປີ ນ້ຳໜັກຂອງສະໝອງຈະຂະຫຍາຍຕົວສູງເຖິງ 1,260 ກຣາມ. ນີ້ກໍສະແດງໃຫ້ເຫັນວ່ານ້ຳໜັກຂອງສະໝອງເຕີບໃຫຍ່ຂະຫຍາຍຕົວສູງເຖິງ 87%. ຫຼັງຈາກທີ່ເດັກໄດ້ອາຍຸ 3 ປີ ຈົນຮອດຜູ້ໃຫຍ່ອາຍຸ 18 ປີ, ນ້ຳໜັກຂອງສະໝອງຈະຂະຫຍາຍຕົວຈາກ 1,260 ກຣາມ ກາຍເປັນ 1,450 ກຣາມ, ຂະຫຍາຍຕົວພຽງແຕ່ 13% ເທົ່ານັ້ນ. ເພາະສະນັ້ນ ຊ່ວງໄລຍະເວລາແຕ່ 0 ຫາ 3 ປີ ຈຶ່ງເປັນຊ່ວງໄລຍະເວລາສຳຄັນ ເພື່ອເປີດໂອກາດໃຫ້ລູກໄດ້ຮຽນຮູ້ ແລະ ໄດ້ສຶກສາສິ່ງໃໝ່ໆນັ້ນເອງ. ພ້ອມດຽວກັນນີ້ແລ້ວ, ທ່ານສາດສະດາຈານ ດຣ. ມາໂກໂຕະ ຊິຈິດະ ເພິ່ນຍັງໄດ້ກ່າວຕື່ມອີກວ່າ ການສຶກສາກ່ອນໄວຮຽນນັ້ນແມ່ນຈຳເປັນທີ່ສຸດ, ຍ້ອນວ່າມີທິດສະດີສາມຢ່າງພື້ນຖານມາຢັ້ງຢືນ. ຂໍ້ທີ 1 ກໍຄື ກົດເກນການຫຼຸດຖອຍ ແລະ ເສື່ອມສະມັດຖະພາບລົງຕາມອາຍຸສູງຂຶ້ນ. ໝາຍຄວາມວ່າແນວໃດ? ໝາຍຄວາມວ່າ ຍິ່ງນ້ອຍເທົ່າໃດ ຍິ່ງຮຽນຮູ້ໄດ້ດີ, ຍິ່ງນ້ອຍເທົ່າໃດ ຍິ່ງໄດ້ປະສິດທິພາບສູງ. ຫຼັງຈາກທີ່ອາຍຸໃຫຍ່ຂຶ້ນ, ການຮຽນຮູ້ນັ້ນຍິ່ງຫຼຸດລົງ ແລະ ຍາກຂຶ້ນເທົ່ານັ້ນ. ຂໍ້ທີ 2 ເຊວສະໝອງ ເຊິ່ງເປັນເຊວພື້ນຖານໃນການຂະຫຍາຍຕົວຂອງມະນຸດ ຈະເຕີບໃຫຍ່ຂະຫຍາຍຕົວສູງສຸດ 87% ຕອນອາຍຸ 3 ປີ. ເພາະຊ່ວງນີ້ຈຶ່ງເປັນຊ່ວງແຫ່ງການຮຽນຮູ້, ຈຶ່ງເປັນຊ່ວງເປີດໂອກາດໃຫ້ລູກໄດ້ສຶກສາສິ່ງໃໝ່ໆນັ້ນເອງ. ຂໍ້ທີ 3 ຊ່ວງລູກອາຍຸ 0 ປີຫາ 3 ປີ ເປັນຊ່ວງທີ່ລູກໄດ້ປ່ອຍຄື້ນອັນຟາຂອງສະໝອງ, ເຊິ່ງເປັນຄື້ນແຫ່ງການຮຽນຮູ້ ແລະ ເປັນຄື້ນແຫ່ງການຜ່ອນຄາຍໄດ້ດີທີ່ສຸດ. ເມື່ອທ່ານຮູ້ເຫດຜົນທັງສາມຢ່າງນີ້ແລ້ວ, ກໍຄວນສົ່ງເສີມໃຫ້ລູກໄດ້ຮຽນຮູ້ສິ່ງໃໝ່ໆ, ຄວນເປີດໂອກາດໃຫ້ລູກໄດ້ສຶກສາສິ່ງໃໝ່ໆ ຕັ້ງແຕ່ຕອນຍັງນ້ອຍໆ ຈະເປັນການດີທີ່ສຸດ. ຂ້າພະເຈົ້າ ຄູເຊັງ ຫັດສະຫວັນ ແຮມະນີ ແລະ ສູນພັດທະນາສະໝອງເດັກຊິຈິດະ ມອບແຕ່ຂໍ້ມູນດີໆໃຫ້ກັບພວກທ່ານສະເໝີ. ຂໍຂອບໃຈ.